ດັ່ງທີ່ບັນດາທ່ານໄດ້ຮັບຮູ້ໄດ້ວ່າ ໃນໄລຍະທີ່ມີການລະບາດຂອງພະຍາດໂຄວິດ-19 ປະເທດລາວເຮົາໄດ້ມີການຂາດແຄນອົກຊີເຈນຢ່າງຮຸນແຮງ ເນື່ອງຈາກວ່າພວກເຮົາຕ້ອງອາໄສການນຳເຂົ້າ ແລະກະມີລະບົບການສະໜອງທີ່ບໍ່ພຽງພໍ. ການກວດຄົນເຈັບທີ່ມີພາວະອົກຊີເຈນຕ່ຳໃນເລືອດ ມັກຈະຖືກກວດພົບຊ້າ ເຊິ່ງສົ່ງຜົນໃຫ້ເກີດອັນຕະລາຍຕໍ່ຊີວິດຂອງຄົນເຈັບ. ດ້ວຍເຫດຜົນນີ້, ການຮັບຮອງເອົາການກວດກັ່ນກອງອົກຊີເຈນໃນເລືອດ ຫຼື SpO2 ນັ້ນ ເປັນໜຶ່ງໃນຫ້າອາການຊີວິດຢ່າງເປັນທາງການ, ຈຶ່ງເປັນບາດກ້າວທີ່ສຳຄັນຈະຊ່ວຍຍົກສູງມາດຕະຖານການປິ່ນປົວ, ໂດຍສະເພາະຄົນເຈັບທີ່ເປັນພະຍາດທາງລະບົບຫາຍໃຈ ແລະ ຊ່ວຍໃຫ້ສາມາດກວດພົບບັນຫາການຂາດອົກຊີເຈນໄດ້ໄວຂຶ້ນ, ເພີ່ມໂອກາດຂອງການປິ່ນປົວໃຫ້ທັນເວລາ. ວຽກງານນີ້ຈຶ່ງເປັນສ່ວນໜຶ່ງຂອງແຜນຍຸດທະສາດອົກຊີເຈນແຫ່ງຊາດຂອງ ສປປ ລາວ, ເຊິ່ງສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຂອງ ສປປ ລາວ ໃນການສົ່ງເສີມຄວາມສະເໝີພາບໃນການເຂົ້າເຖິງອົກຊີເຈນທາງການແພດ ແລະ ການພັດທະນາລະບົບສາທາລະນະສຸກທີ່ເຂັ້ມແຂງ ແລະ ຍືນຍົງ. ການຮ່ວມມືຖືເປັນສິ່ງສຳຄັນ, ເຊິ່ງການຮ່ວມມືຂອງພວກເຮົາກັບອົງການ Clinton Health Access Initiative ຫຼື ອົງການຈ່າຍ, ອົງການໄມໂລ ມີບົດບາດທີ່ສຳຄັນໃນການສ້າງ ແລະ ຈັດຕັ້ງປະຕິບັດແຜນຍຸດທະສາດອົກຊີເຈນແຫ່ງຊາດ. ດ້ວຍການຮ່ວມມືນີ້, ພວກເຮົາສາມາດຂະຫຍາຍຄວາມຕ້ອງການຂອງເຂົ້າເຖິງອົກຊີເຈນທາງການແພດໄດ້ຫຼາຍແຫ່ງໃນຂອບເຂດທົ່ວປະເທດ. ຄວາມສຳຄັນທີ່ມີຜົນສຳເລັດຈາກການຮ່ວມມືຄັ້ງນີ້ ລວມມີເພີ່ມຄວາມອາດສາມາດໃນການຜະລິດອົກຊີເຈນໃນປະເທດເປັນສອງເທົ່າ ໂດຍການຕິດຕັ້ງເຄື່ອງຜະລິດອົກຊີເຈນ ແລະ ກະການແຈກຢາຍເຄື່ອງກັ່ນອົກຊີເຈນໃຫ້ແກ່ສະຖານທີ່ບໍລິການປິ່ນປົວ. ເຮັດການປະເມີນວຽກງານການນຳໃຊ້ອົກຊີເຈນໃນສະຖານທີ່ບໍລິການປິ່ນປົວໃນຂອບເຂດທົ່ວປະເທດ ແລະ ກະການປ່ຽນແປງຈາກການນຳໃຊ້ບັ້ງອົກຊີເຈນທີ່ມີລາຄາສູງ ເປັນການນຳໃຊ້ອົກຊີເຈນແຫຼວເນາະ ເຊິ່ງຊ່ວຍຫຼຸດຄ່າໃຊ້ຈ່າຍຈາກ 650 ໂດລາ ເປັນ 300 ໂດລາຕໍ່ໂຕນ. ລະດົມງົບປະມານສະໜັບສະໜູນຈາກຄູ່ຮ່ວມພັດທະນາ ເຊັ່ນ ອົງການໄມໂລ, Global Fund, LACDEF ແລະ USAID ລວມມູນຄ່າຫຼາຍກວ່າ 2 ລ້ານໂດລາສະຫະລັດ, ສົ່ງຜົນໃຫ້ເຮົາສາມາດເພີ່ມຄວາມອາດສາມາດໃນການຜະລິດອົກຊີເຈນຈາກ 60 ລ້ານລິດ ເປັນ 90 ລ້ານລິດຕໍ່ອາທິດ, ຊ່ວຍໃຫ້ສາມາດປິ່ນປົວຄົນເຈັບໄດ້ຫຼາຍພັນຄົນຕໍ່ມື້. ນີ້ບໍ່ແມ່ນພຽງແຕ່ການໂຕ້ຕອບການລະບາດຂອງພະຍາດເທົ່ານັ້ນ, ແຕ່ຍັງເປັນການປ່ຽນແປງໂຄງລ່າງພື້ນຖານດ້ານສາທາລະນະສຸກໃນໄລຍະຍາວອີກດ້ວຍ. ແຜນໃນຕໍ່ໜ້າແມ່ນພວກເຮົາຈະເນັ້ນໜັກໃສ່ການຂະຫຍາຍການເຂົ້າເຖິງການກວດກັ່ນກອງ ແລະ ປິ່ນປົວດ້ວຍອົກຊີເຈນໃນສະຖານທີ່ບໍລິການສາທາລະນະສຸກແຕ່ລະຂັ້ນ, ລວມເຖິງສຸກສາລາທີ່ຢູ່ຫ່າງໄກສອກຫຼີກ. ພ້ອມກັນນີ້, ເຮົາຈະສືບຕໍ່ຂະຫຍາຍຄວາມອາດສາມາດໃນການຜະລິດ ແລະ ປັບປຸງລະບົບການແຈກຢາຍ ຫຼື ການສະໜອງອົກຊີເຈນ ເພື່ອຮັບປະກັນວ່າສະຖານທີ່ບໍລິການປິ່ນປົວແຕ່ລະຂັ້ນນັ້ນ ຈະໄດ້ຮັບການສະໜອງອົກຊີເຈນທີ່ທັນເວລາ. ດັ່ງນັ້ນຈຶ່ງຮຽກຮ້ອງເຖິງບຸກຄະລາກອນທາງການແພດທຸກທ່ານ, ເພາະວ່າບັນດາທ່ານມີບົດບາດສຳຄັນຫຼາຍນະ, ໂດຍສະເພາະການກວດກັ່ນກອງຄ່າອົກຊີເຈນໃນເລືອດ ຫຼືວ່າ SpO2 ເຊິ່ງມັນມີຄວາມສຳຄັນເຊັ່ນດຽວກັບການກວດຄວາມດັນເລືອດ ຫຼື ອຸນຫະພູມ, ເພາະອາດຈະເປັນປັດໄຈທີ່ຕັດສິນໄດ້ລະຫວ່າງຊີວິດກັບຄວາມຕາຍ. ຂໍໃຫ້ທຸກທ່ານໃຫ້ຄວາມສຳຄັນ ແລະ ເອົາໃຈໃສ່ໃນການກວດກັ່ນກອງຄ່າອົກຊີເຈນຢ່າງຕໍ່ເນື່ອງ ແລະ ເປັນປົກກະຕິ. ພວກເຮົາກຳລັງເຮັດວຽກຮ່ວມກັນເນາະ ເພື່ອອະນາຄົດບໍ່ໃຫ້ມີຄົນເຈັບເສຍຊີວິດເນື່ອງຈາກການຂາດແຄນອົກຊີເຈນທີ່ສາມາດປ້ອງກັນໄດ້.